ກະຂອບຄຸນພະເຈົ້າເນາະ ສຳລັບເຊົ້າວັນນີ້ທີ່ເຮົາໄດ້ມາແບ່ງປັນພະຄຳຂອງພະເຈົ້າດ້ວຍກັນ ທີ່ວ່າໃນທີ່ເຮົາໄດ້ມອງເຫັນ ແນມເຫັນເຫດການຫຼາຍໆຢ່າງທີ່ເກີດຂຶ້ນໃນມຸມໂລກໃບນີ້ ແລະ ພື້ນແຜ່ນດິນໂລກໃບນີ້. ດັ່ງນັ້ນ ຄືຂ້າພະເຈົ້າຊິມາໃຫ້ພີ່ນ້ອງສັງເກດເຫັນເລີຍວ່າ ສິ່ງທີ່ມັນເກີດຂຶ້ນຢູ່ໃນຈັກກະວານ ຢູ່ໃນໂລກໃບນີ້ ເປັນການທີ່ໃກ້ການສະເດັດມາຂອງພະເຢຊູຄັ້ງທີສອງ. ດັ່ງນັ້ນ ຂ້ານ້ອຍໃສ່ຫົວຂໍ້ໜຶ່ງທີ່ວ່າໃນການແບ່ງປັນ ຈົ່ງສັງເກດເບິ່ງເຫດການຕ່າງໆທີ່ເກີດຂຶ້ນໃນໂລກຕາມຄຳທຳນວາຍ. ແນ່ນອນ ການທຳນວາຍຂອງຜູ້ເຜີຍພະວະຈະນະຢູ່ໃນພະຄຳພີໄດ້ເກີດຂຶ້ນແລ້ວ ຕັ້ງແຕ່ເອລີຢາ ຫຼືວ່າດານີເອນ ຫຼືລາເນຍນັ້ນເອງ ໃນການທຳນວາຍໃນສະໄໝນັ້ນມາເຖິງຍຸກນີ້ ຄືເປັນຍຸກສຸດທ້າຍ. ຍຸກນີ້ເປັນຍຸກສຸດທ້າຍ ເປັນຍຸກທີ່ການທີ່ໄພນິບັດຕ່າງຢ່າງຕ່າງໆທີ່ຈະເກີດຂຶ້ນຢູ່ໃນໂລກໃບນີ້. ດັ່ງນັ້ນ ຄືໂລກໃບນີ້ນີ້ ມັນມີຫຍັງທີ່ເຮົາໄດ້ແນມເຫັນເນາະ ທີ່ມັນເກີດຂຶ້ນ ສົງຄາມ ຂ່າວລືເປັນສົງຄາມ ແລ້ວກໍມີຫຼາຍໆຢ່າງ ຄືແຜ່ນດິນໄຫວທີ່ເກີດຂຶ້ນທີ່ວັນທີ 28 ນັ້ນເອງ ແລະ ເຮົາໄດ້ເຫັນໄດ້ວ່າມຸມມອງຂອງຄຣິສຕຽນຢູ່ໃນໂລກໃບນີ້ ເຂົາຈະ ຄືມີມຸມມອງໜຶ່ງທີ່ໃນການທີ່ວ່າສັງເກດວ່າ ໂອ້ ໃກ້ແລ້ວການສະເດັດມາຂອງພະເຢຊູຄຣິດ. ດັ່ງນັ້ນ ໃກ້ການສະເດັດມາຂອງພະເຢຊູຄຣິດນີ້ ທຸກຄົນຕ້ອງຕຽມຕົວໃຫ້ພ້ອມໃນການຕ້ອນຮັບການສະເດັດມາຂອງພະເຢຊູຄຣິດ. ເປັນຫຍັງທີ່ວ່າແຜ່ນດິນໄຫວທີ່ເກີດຂຶ້ນຢູ່ໃນມຽນມາ ຄືມັນມີລອບຂອງມັນເນາະ ຂ້ານ້ອຍຊິບໍ່ໄດ້ເອົາລອບມື້ນັ້ນອອກມາ ຄືຊື່ທີ່ວ່າແຜ່ນດິນໄຫວນັ້ນຄືເຂື່ອນສະຄາຍ. ເຂື່ອນສະຄາຍນັ້ນເປັນຊື່ໜຶ່ງຂອງເທບອີກອົງໜຶ່ງທີ່ໄດ້ທຳການນິບັດນັ້ນ. ດັ່ງນັ້ນ ພີ່ນ້ອງທີ່ຮັກ ຂ້ານ້ອຍໄດ້ໃຫ້ພີ່ນ້ອງມອງເຫັນວ່າມຸມມອງຂອງໂລກໃບນີ້ ບໍ່ແຕກຕ່າງກັບເສື້ອຜ້າທີ່ມັນເກົ່າ. ຖ້າເສື້ອຜ້າທີ່ມັນເກົ່າແລ້ວ ມັນຈະໃຊ້ການບໍ່ໄດ້ ມັນຈະຂາດ. ແຕ່ໂລກໃບນີ້ ຖ້າໂລກໃບນີ້ຄວາມບາບມັນປົກຄຸມໜາຕຶບຢູ່ໃນໂລກໃບນີ້ ມັນຈະມີການທີ່ວ່າ ໜຶ່ງຄືກັນ ຂາດ ຫຼືມີການທີ່ລົ້ມລະລາຍ ລະບົບເກົ່ານັ້ນຈະຖືກທຳລາຍໄປ ຄືໂລກໃບນີ້ທີ່ໄຕ້ຢູ່ໃນຄວາມບາບນັ້ນເອງ. ເພາະຄວາມບາບຂອງມະນຸດໃນໂລກໃບນີ້ໄດ້ທຳລາຍໂລກໃບນີ້. ຈັ່ງນັ້ນ ທີ່ໃນສະໄໝຢູ່ໃນພະຄຳພີຫຼາຍໆຕອນໄດ້ຂຽນເຖິງການທີ່ວ່າມະນຸດໄດ້ສ້າງຄວາມເດືອດຮ້ອນ ຫຼືສ້າງຄວາມບາບ ທຳລາຍໂລກໃບນີ້. ທີ່ຈິງພະເຈົ້າເປັນຜູ້ທີ່ສ້າງໂລກໃບນີ້ຂຶ້ນມາ ແລະມະນຸດນີ້ ເມື່ອພະເຈົ້າໃຫ້ອາໄສຢູ່ແລ້ວ ມະນຸດນັ້ນຄືທຳລາຍໂລກໃບນີ້. ຫຼາຍການເຫດການທີ່ມັນເກີດຂຶ້ນ ພະເຈົ້າວ່າ ອາດຈະແນມເບິ່ງຢູ່ບໍ່ເນາະ ເຫັນຢູ່ບໍ່ວ່າ ບໍ່ແຕກຕ່າງກັບໃບໝາກເດື່ອ. ຖ້າໃບໝາກເດື່ອຫຼົ່ນນີ້ ເຮົາຮູ້ເລີຍວ່າລະດູຮ້ອນ ມັນຈະຮອດ ມາຮອດແລ້ວ. ດັ່ງນັ້ນ ເຮົາເຫັນເລີຍວ່າຊ່ອງທາງຂອງໂລກໃບນີ້ ທີ່ເຫັນແຜ່ນດິນໄຫວ ສົງຄາມ ຂ່າວລືວ່າສົງຄາມນັ້ນ ມັນ ລະດູນັ້ນຄືລະດູການທີ່ຈະເກັບກ່ຽວ, ລະດູທີ່ການທີ່ເຮົາເຫັນນັ້ນຄືເປັນການທີ່ຈະເຂົ້າສູ່ການໄພນິບັດຕ່າງໆຢູ່ໃນໂລກໃບນີ້ ແລະມັນຈະເກີດຂຶ້ນແນ່ນອນ ເພາະບໍ່ໜີຈາກການທຳນວາຍຂອງຜູ້ເຜີຍແຜ່ພະຄຳຂອງພະເຈົ້າ. ຈຶ່ງວ່າໃນພະຄຳພີມັດທາຍໄດ້ໃຫ້ພີ່ນ້ອງເຫັນໃນການທີ່ວ່າເຮົາສັງເກດເຫັນໄດ້ເລີຍວ່າມັນເກີດຫຍັງຂຶ້ນ. ມັດທາຍບົດທີ ຄືມັດທິວນັ້ນເອງ ບົດທີ 24 ຂໍ້ທີ 33 ເຖິງ 35 32 ບອກວ່າ ພວກເຈົ້າຈົ່ງຮຽນຮູ້ຈາກຕົ້ນມະເດື່ອ ເມື່ອກິ່ງແຕກໃບອ່ອນອອກ ພວກເຈົ້າກໍຮູ້ວ່າລະດູຮ້ອນໃກ້ຈະເຂົ້າມາ. ຢ່າງດຽວກັນ, ເມື່ອພວກເຈົ້າເຫັນເຫດການນັ້ນເກີດຂຶ້ນ, ພວກເຈົ້າກໍຮູ້ໄດ້ວ່າເວລາມາໃກ້ແລ້ວ ພ້ອມທີ່ຈະເກີດຂຶ້ນ. ເຮົາບອກພວກເຈົ້າຕາມຄວາມຈິງວ່າ ເຫດການທັງໝົດເຫຼົ່ານີ້ຈະເກີດຂຶ້ນ. ຄົນໃນສະໄໝນີ້ຕາຍໄປບໍ່ໝົດ ຟ້າ ແລະ ດິນກໍຈະລ່ວງພົ້ນໄປ, ແຕ່ຖ້ອຍຄຳຂອງເຮົາຈະບໍ່ລ່ວງພົ້ນໄປຈັກເທື່ອ. ພະຄຳຂອງພະເຈົ້າຍັງເໝືອນເດີມ. ດັ່ງນັ້ນ ເຮົາໄດ້ເຫັນເລີຍວ່າ ເຫດການທຸກຢ່າງທີ່ເກີດຂຶ້ນບໍ່ແຕກຕ່າງກັບພະຄຳພີຂອງຄຣິສຕຽນໄດ້ບັນທຶກໄວ້. ເມື່ອພະເຈົ້າຈຶ່ງປຽບທຽບກັບຕົ້ນມະເດື່ອ, ໃບມະເດື່ອນັ້ນ ເມື່ອມັນຕົກລະດູຂອງມັນ ຄືລະດູທີ່ໃບໄມ້ຫຼົ່ນ, ເຮົາຮູ້ເລີຍວ່າລະດູຮ້ອນຈະເກີດຂຶ້ນ. ເມື່ອລະດູໃກ້ການສະເດັດມາຂອງພະເຢຊູຄຣິດ, ລະດູທີ່ລ້າງໂລກ ຫຼື ທຳລາຍໂລກນັ້ນ, ເຮົາໃກ້ໄດ້ວ່າເຫດການຫຍັງເກີດຂຶ້ນໃນໂລກໃບນີ້. ສອງ ຄືມີແຜ່ນດິນໄຫວ, ຂ່າວລືວ່າສົງຄາມ, ການວຸ່ນວາຍຢູ່ໃນໂລກໃບນີ້. ແຜ່ນດິນໄຫວກະຕັ້ງແຕ່ຫຼາຍປີມາ ເກີດຂຶ້ນໃນຈັກກະວັດ, ຫຼາຍຈັກກະວັດໄດ້ເກີດຂຶ້ນ. ໃນວັນທີ 28 ກໍເກີດຂຶ້ນແຜ່ນດິນໄຫວໃຫຍ່ ຊື່ວ່າເຂື່ອນສາຂາ. ດັ່ງນັ້ນ ເຮົາຈະຮູ້ເລີຍວ່າ ສິ່ງທີ່ເກີດຂຶ້ນນັ້ນເປັນການທີ່ໃກ້ຈະເຖິງການສິ້ນຍຸກ, ການສິ້ນໂລກແລ້ວ. ເຮັດໃຫ້ພະຄຳພີໄບເບິນໄດ້ຂຽນໄວ້ຊັດເຈນຢູ່ໃນຫຼັກຂອງພະຄຳຂອງພະເຈົ້າ. ບໍ່ຮູ້ວ່າມັນຈະໄວຫຼືຊ້າ, ແຕ່ເຫດການທຸກຢ່າງມັນຟ້ອງເຂົ້າມາເບິດເລີຍ. ສົງຄາມເນາະ, ແລ້ວກະແຜ່ນດິນໄຫວ, ໂລກລະບາດ. ດຽວນີ້ເຂົາກຳລັງແຂ່ງຂັນກັນໃນ CDI, ໃນ CI ການທີ່ສ້າງມະນຸດນະ, ມະນຸດອີກຂຶ້ນມາ, ມະນຸດໜຶ່ງຄືເຂົາເອີ້ນວ່າຊິໃຊ້ຫຸ່ນຍົນແທນຄົນ. ນັ້ນເປັນການສິ່ງທີ່ມັນຈະເກີດຂຶ້ນຢູ່ໃນລະບົບຂອງເຕັກໂນໂລຢີ ແລະ ລະບົບຂອງການທັນສະໄໝຢູ່ໃນໂລກໃບນີ້. ແລະ ຄຣິສຕຽນຕ້ອງມອງແນມເບິ່ງມຸມມັນຈະໃກ້ການສິ້ນສຸດແລ້ວ, ເຮົາເຮັດໃດກັບໃຈ, ຫັນຫຼັງອອກຈາກຄວາມບາບ, ດຳເນີນຢູ່ໃນຄວາມຊອບທຳນັ້ນ. ດັ່ງນັ້ນ ເຫດການທີໜຶ່ງທີ່ມັນຈະເກີດຂຶ້ນໃນໂລກໃບນີ້ອີກຕໍ່ໄປ, ມັນຈະມີສຽງແກ່, ເຈັດສຽງແກ່. ສຽງແກ່ທີໜຶ່ງນັ້ນເກີດຂຶ້ນຫຍັງ? ແຜ່ນດິນໂລກຈະຖືກທຳລາຍໜຶ່ງສ່ວນສາມ. ໃນພະຄຳພີໄດ້ຂຽນໄວ້ນະ, ຄືຂ້ານ້ອຍຊິອ້າງພະຄຳພີເອົາຕາມເນື້ອຜ້າຂອງພະຄຳຂອງພະເຈົ້າ. ພະຄຳພີບົດທີ 8 ຂໍ້ 7 ໄດ້ຂຽນໄວ້ແບບນີ້. ຂໍ້ 7 ບອກວ່າ, ເມື່ອເທວະລາດຕົນທຳອິດເປົ່າແກ່ນັ້ນ, ໝາກເຫັບຈະຕົກ, ໝາກເຫັບ ແລະ ໄຟປົນເລືອດ ຖືກຖິ້ມລົງມາເທິງແຜ່ນດິນໂລກ ໜຶ່ງສ່ວນສາມ ແຜ່ນດິນໂລກຈະຖືກໄໝ້ໃນສາມສ່ວນ ແລະ ຕົ້ນໄມ້ກໍຖືກໄໝ້ ແລະ ຫຍ້າຂຽວສົດທຸກໃບກໍຖືກໄໝ້ໄປໝົດ. ໃນເຫດການນີ້ ເມື່ອພະເຈົ້າເທວະລາດໄດ້ເປົ່າແກ່ຄັ້ງທີໜຶ່ງ ເກີດຫຍັງຂຶ້ນ? ແຜ່ນດິນໂລກຖືກໄໝ້. ພີ່ນ້ອງສັງເກດເຫັນບໍ່? ໄຟໄໝ້ບ້ານເຮືອນຄົນ, ໄຟໄໝ້ຢູ່ປະເທດອາເມລິກາ ໂດຍບໍ່ຮູ້ສາເຫດ. ໄຟໄໝ້ນັ້ນຄືເປັນການ ແລະ ຈະມີຫຍັງ? ຈະມີແຜ່ນດິນໂລກນັ້ນ, ເທິງແຜ່ນດິນໂລກ ໜຶ່ງສ່ວນສາມນັ້ນກໍຈະຖືກໄໝ້. ແນ່ນອນ ມັນຈະໜຶ່ງສ່ວນສາມ, ໜຶ່ງຢູ່ໃນສາມສ່ວນ ມັນຈະຖືກໄໝ້. ພີ່ນ້ອງເບິ່ງທີ່ປີ 2025 ເລີ່ມຕົ້ນຕັ້ງແຕ່ 2025 ມາ, ລອບແລກແມ່ນໄຟໄໝ້ທີ່ອາເມລິກາ. ດຽວນີ້ໄຟໄໝ້ບ້ານເຮືອນລາຊະດອນ, ບ້ານເຮືອນຂອງພໍ່ແມ່ປະຊາຊົນຢູ່ໃນທົ່ວໂລກ. ມີຂ່າວລືທາງເຟສທາງລາຍອອກມາມາກມາຍ. ມັນເປັນປີທີ່ 2025 ເປັນປີທີ່ກ້າວເຂົ້າໄປສູ່ການພິພາກສາ, ກ້າວເຂົ້າໄປສູ່ການທຳລາຍຂອງໂລກ. ສົງຄາມ ໄດ້ຍິນຂ່າວມາຕັ້ງແຕ່ສະໄໝພະຄຳພີພຸ້ນແຫຼະ, ຂ່າວມາເລີຍ, ແຕ່ໄດ້ຍິນຂ່າວຊື່ວ່າສົງຄາມ ມັນເກີດຂຶ້ນມາເລື້ອຍໆ ຈົນຮອດຈັດຕະວັດທີ 21 ນີ້. ແລ້ວເລື່ອງນີ້ແຮງແຮງຂຶ້ນ ເພາະຄວາມບາບຂອງມະນຸດທະວີຄູນຂຶ້ນໄປເລື້ອຍໆ. ມະນຸດເຮັດຫຍັງ? ທຳບາບຫຍັງ? ຫຼາຍຢ່າງ, ຊາຍສົມກັບຊາຍ, ຍິງສົມກັບຍິງ, ຫຼາຍຢ່າງທຸກຢ່າງທີ່ເກີດຂຶ້ນ. ແລະ ມະນຸດມີການ ຂ້າຟັນຄັນແທງ ກໍ່ຄວາມບາບ ບໍ່ຢຳເກງພະເຈົ້າ. ນັ້ນຄືສິ່ງໜຶ່ງທີ່ເຮົາ ຄວາມບາບມັນກໍ່ ພະເຈົ້າກໍຕ້ອງທຳລາຍໂລກໃບນີ້. ໜຶ່ງຄືໄຟໄໝ້ ໄຟໄໝ້ ພີ່ນ້ອງມອງເຫັນເລີຍ ໂອ້ ຢາກໃຫ້ພີ່ນ້ອງຕື່ນຕະໜັກ ໂອ້ ຮູ້ແລ້ວເດ້ນີ້ ມັນໃກ້ການສະເດັດມາຄັ້ງທີສອງຂອງພະເຢຊູ. ເຮົາຕ້ອງຕຽມພ້ອມ ແລະ ກັບໃຈເທົ່ານັ້ນ. ບໍ່ແມ່ນວ່າເຮົາເຫັນແລ້ວຊິລະລື ໄດ້ຍິນວ່າສົງຄາມເກີດຂຶ້ນຢູ່ຕ່າງປະເທດ ແຕ່ເຮົາເສີຍເມີຍ. ທີ່ຈິງເຮົາຄວນອະທິຖານ ຂໍໃຫ້ພະເຈົ້າສະເດັດມາໄວໆ ແລ້ວຄວນອະທິຖານ ເຮົາເປັນຄຣິສຕຽນນະ ຄວນອະທິຖານຂໍໃຫ້ການປົກປ້ອງທີ່ມາຈາກພະເຈົ້າ ບໍ່ໃຫ້ເຫດການນັ້ນເຖິງ ໄພພິບັດນັ້ນເຖິງພວກເຮົາ. ພີ່ນ້ອງທີ່ຮັກ ນີ້ຄືສິ່ງທີ່ຄຣິສຕຽນທຳໄດ້ເນາະ. ສອງ ເຫດການໜຶ່ງ ໄຟໄໝ້ ເຫັນແລ້ວ. ເຫດການທີສອງ ເຫດການທີສອງ ພູເຂົາຈະຖືກທຳລາຍ ໄຟໄໝ້ໜຶ່ງສ່ວນສາມ. ໃນພະຄຳພີຂໍ້ໃດອີກ? ພະນິມິດຄືວິງວອນ ວິງວອນເປັນພາສາໄທເນາະ ພະນິມິດເປັນພາສາລາວ. ພະນິມິດບົດທີ 8 ຂໍ້ 8 ກັບ 9 ຂໍ້ 8 ທີ່ວ່າ ແລ້ວເທວະດາຕົນທີສອງ ເທວະດາທີສອງເປົ່າແກຂຶ້ນ ແລະ ກໍມີສິ່ງໜຶ່ງໄໝ້ພູເຂົາໃຫຍ່ທີ່ໄຟກຳລັງໄໝ້ຢູ່ ໄດ້ຖືກຖິ້ມລົງກາງທະເລ ແລະ ໜຶ່ງສ່ວນສາມຂອງທະເລໄດ້ກາຍເປັນເລືອດ, ໜຶ່ງສ່ວນສາມຂອງສິ່ງທີ່ມີຊີວິດຢູ່ໃນທະເລກໍໄດ້ຕາຍໄປ ແລະ ໜຶ່ງສ່ວນສາມໃນເຮືອທັງຫຼາຍກໍຖືກທຳລາຍ. ພີ່ນ້ອງເຫັນບໍ່ເຫດການນີ້? ພູຫຍັງ? ພູເຂົາໄຟໄໝ້ລະລາຍ. ນັ້ນຄືເຫດການທີ່ເຮົາໄດ້ເຫັນເດີ ພູເຂົາໃຫຍ່ຄື ໝາຍເຖິງພູເຂົາໄຟ ຖືກໄໝ້ຢູ່ກາງທະເລ. ກາງທະເລນັ້ນຈະກາຍເປັນເລືອດ ຄືນ້ຳຈະຖືກຮ້ອນ ແລ້ວສິ່ງທຸກຢ່າງທີ່ຢູ່ໃນທະເລຈະຖືກສູນເສຍໃນໜຶ່ງສ່ວນສາມ. ບໍ່ວ່າສັດ ປາ ເຮືອຄານ ທຸກຢ່າງຖືກເສຍໃນໜຶ່ງສ່ວນສາມ ຄືຊິຖືກການທຳລາຍ. ຫຼາຍຄັ້ງຂ້ານ້ອຍເຫັນເຟສເນາະ ບາງບ້ານນີ້ ບາງຄືນນີ້ກໍເບິ່ງເຟສວ່າ ມີຫຍັງ? ມີປາບິນເຂົ້າຝັ່ງທະເລ ໝາກເຫັບໃຫຍ່ຕົກລົງມາ. ນັ້ນຄືສິ່ງທີ່ວ່າ ແນ່ນອນພະຄຳພີຂຽນໄວ້ວ່າ ມັນຈະຖືກໄໝ້ໜຶ່ງສ່ວນສາມ ແລ້ວກໍສິ່ງທີ່ມີຊີວິດໃນທະເລກໍຕາຍ. ແນ່ນອນ ສິ່ງໃດມີຊີວິດ ປາ ປູ ປາ ນາ ນ້ຳ ສັດແຕ່ລະຊະນິດຈະຖືກທຳລາຍໜຶ່ງສ່ວນສາມ ແລ້ວເຮືອຈະຖືກແຕກ ຈະຖືກທຳລາຍໜຶ່ງສ່ວນສາມ ຈະມີເຮືອຈະຖືກທຳລາຍເນາະ. ແນ່ນອນ ເຫດການນັ້ນມັນມີການຖືກທຳລາຍຫຼາຍໆຢ່າງຢູ່ໃນທະເລ ຢູ່ໃນມະຫາສະໝຸດ. ນັ້ນເປັນການທີ່ອາດຈະມີສົງຄາມໂລກຄັ້ງທີສາມ ອາດຈະມີສົງຄາມເກີດຂຶ້ນ ແລ້ວຈະມີການທຳລາຍສິ່ງຫຼາຍໆຢ່າງເກີດຂຶ້ນຢູ່ໃນທະເລນັ້ນ. ນັ້ນຄືເປັນການທີ່ວ່າເບິ່ງໄປມັນຈະເກີດເຫດການນີ້ຂຶ້ນແບບໃດ. ໄດ້ສອງຢ່າງແລ້ວ. ຢ່າງທີສາມ ຄືຄົນຈະຕາຍດ້ວຍການດື່ມນ້ຳທີ່ມີພິດ. ແນ່ນອນ ຖ້າເກີດສົງຄາມໂລກຄັ້ງທີສາມ ຫຼື ມີປະເທດໃດປະເທດໜຶ່ງປ່ອຍປະລະມະນູອອກມາ ແນ່ນອນ 100% ວ່າມັນຈະມີນ້ຳທີ່ມີພິດ ແລະ ເປັນນ້ຳທີ່ຂົມ ມະນຸດກິນບໍ່ໄດ້ ກິນແລ້ວຈະຕາຍ. ໃນພະຄຳພີວິງວອນອີກເນາະ ພະນິມິດບົດທີ 8 ຂໍ້ທີ 10 ຫາ 11 ແລະ ເທວະດາຕົນທີສາມໄດ້ເປົ່າແກຂຶ້ນ ກໍມີລາວໃຫຍ່ຕົກລົງມາ ທີ່ໄຟກຳລັງໄໝ້ຢູ່ເໝືອນກັບກະບອງຕົກລົງມາຈາກທ້ອງຟ້າ. ລາວຈະຕົກລົງມາ ຈະຕົກໃສ່ແມ່ນ້ຳໜຶ່ງສ່ວນສາມ ແລະ ນ້ຳໃສພຸ່ງທັງຫຼາຍ. ດວງດາວນີ້ມີຊື່ວ່າຂົມ ໜຶ່ງສ່ວນສາມ ແລະ ໜຶ່ງສ່ວນສາມຂອງນ້ຳ ຂອງແມ່ນ້ຳຈະກາຍເປັນນ້ຳຂົມ ແລະ ມີຄົນຈຳນວນຫຼາຍຈະຕາຍຍ້ອນນ້ຳໃນ ນ້ຳນັ້ນມີລົດຂົມ. ຈະມີນ້ຳຢູ່ບາງປະເທດ ອາດຈະຊິກິນນ້ຳບໍ່ໄດ້ ຈະມີລົດຂົມ ອາດຈະເປັນມີພິດບາງໃດບາງຢູ່ໃນນ້ຳ ກິນແລ້ວກໍຕາຍ. ນັ້ນຄືເປັນການທີ່ວ່າລົດຂົມນັ້ນ ໝາຍຄວາມວ່າອາດນ້ຳຈະມີພິດດ້ວຍສານເຄມີ ຫຼືວ່າມີພິດດ້ວຍຫຼາຍໆຢ່າງ. ເຮົາບໍ່ຮູ້ວ່າການທີ່ລາຈະຕົກລົງມາຈາກຟ້າ ອາດຈະຊິເປັນປະລຳມະນູ ອາດຈະເປັນໄປໄດ້ ແລະ ເຊື່ອວ່າມັນຈະເກີດຂຶ້ນແນ່ນອນ ເພາະພະຄຳພີການທຳນວາຍນັ້ນ ມັນໃກ້ເຖິງເວລາແລ້ວ ແລ້ວຄົນຈະຕາຍໜຶ່ງສ່ວນສາມ ຢູ່ໃນຈຸດນັ້ນມີຄົນຈະຕາຍມາກມາຍນະ ຂໍໂທດທີ ຄົນຈະຕາຍຢ່າງຫຼວງຫຼາຍ ຍ້ອນກິນນ້ຳທີ່ມີພິດ. ນັ້ນຄືສິ່ງໜຶ່ງມັນຈະເກີດຂຶ້ນ. ສາມ ນ້ຳທີ່ມີພິດ ບໍ່ຮູ້ວ່າຊິມີພິດແບບໃດ ພີ່ນ້ອງໄປເບິ່ງເອົາເອງ ແລ້ວມັນຈະມີເກີດຂຶ້ນແນ່ນອນ. ຕອນນີ້ບໍ່ທັນເກີດ ພາຍໜ້າໄປ ອາດຈະ 2 ປີຫາ 3 ປີ ບໍ່ຮູ້ວ່າມັນຈະເກີດຫຍັງຂຶ້ນ. ປີ 2025 ນີ້ເລີ່ມແລ້ວ ເລີ່ມມີບັດຫຼາຍໆຢ່າງເກີດຂຶ້ນ ເລີ່ມການຫຼາຍໆຢ່າງເກີດຂຶ້ນຢູ່ໃນໂລກໃບນີ້ ແລະ 2026 2027 ນີ້ ມັນຈະເກີດຫຍັງຂຶ້ນ ແລ້ວພີ່ນ້ອງເບິ່ງເອົາ ເພາະວ່າທຸກຢ່າງມັນເກີດຂຶ້ນໄປແລ້ວ. ແຜ່ນດິນໄຫວ ສົງຄາມ ຂ່າວລືສົງຄາມ ອາດຈະເຂົ້າສູ່ການສົງຄາມໂລກຄັ້ງທີສາມກໍເປັນໄປໄດ້. ແຕ່ສຳລັບຄຣິສຕຽນຢ່າກັງວົນ ອະທິຖານກັບພະເຈົ້າ ຂໍພະເຈົ້າສະເດັດມາໄວໆ. ເຊື່ອວ່າທຸກຄົນຕ້ອງກັບໃຈເສຍໃໝ່ ຖ້າເຮົາຍັງດຳເນີນຊີວິດຢູ່ໃນຄວາມບາບ ເປັນຄຣິສຕຽນທີ່ຫຼົງຫາຍ ເປັນຄຣິສຕຽນທີ່ບໍ່ໄດ້ກັບໃຈ ຕ້ອງກັບໃຈຊະ ເພາະມັນໃກ້ເວລາແລ້ວ ມັນໃກ້ເວລາການສະເດັດມາຂອງພະເຢຊູ. ສາມ ສີ່ ມີຫຍັງເກີດຂຶ້ນ? ຕາເວັນຈະມືດໄປໃນໜຶ່ງສ່ວນສາມ. ພີ່ນ້ອງເຄີຍໄດ້ຍິນບໍ່ ທີ່ວ່າ ທິດຕາເວັນຖືກຄວາມກາງເວັນມືດໃນປະມານ 2 ປີ 3 ປີ? ບາງສ່ວນປະເທດຫຼາຍໆໄດ້ກະທົບ ປະເທດໄທກໍໄດ້ກະທົບໃນວ່າມືດກາງເວັນ ແຕ່ປະເທດອື່ນໆໄດ້ກະທົບໄປຫຼາຍຊົ່ວໂມງໃນການທີ່ຕາເວັນຖືກງຳໄວ້ ບໍ່ມີແສງສະຫວ່າງ. ໃນພະຄຳພີວິງວອນພະນິມິດ ບົດທີ 8 ຂໍ້ທີ 13 12 13 ແລະ ເທວະດາຕົວໜຶ່ງໄດ້ເປົ່າແກຂຶ້ນ ດວງອາທິດກໍຖືກທຳລາຍເສຍໜຶ່ງສ່ວນສາມ ແລະ ດວງຈັນ ແລະ ດວງດາວທັງຫຼາຍກໍເໝືອນກັນ ຈະມືດໄປໜຶ່ງສ່ວນສາມ ຕາເວັນກາງເວັນບໍ່ສະຫວ່າງໜຶ່ງສ່ວນສາມ ແລະ ກາງຄືນກໍເໝືອນກັນ. ເມື່ອຂ້າພະເຈົ້າຫຼຽວເບິ່ງ ກໍໄດ້ຍິນສຽງນົກອິນຊີໂຕໜຶ່ງບິນຢູ່ເທິງທ້ອງຟ້າ ສຽງຮ້ອງວ່າ ນິວັດ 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 ຈະມີແກ່ຄົນທັງຫຼາຍທີ່ຢູ່ເທິງແຜ່ນດິນໂລກ ແລະ ສຽງແກທີ່ເຫຼືອ ເຊິ່ງເທວະດາທັງສາມກຳລັງເປົ່ານັ້ນ. ເທວະດາສາມອົງເປົ່າແກສາມນັ້ນ ຄືນີ້ຜູ້ທີ່ເຫັນເຫດການເປັນຜູ້ທຳນວາຍຄືໂຍຮັນນັ້ນເອງ. ໂຍຮັນໄດ້ເຫັນນິມິດໃນພາຍຍຸກສຸດທ້າຍຂອງເຮົານີ້ລະ ແຕ່ການທຳນວາຍນັ້ນມັນເປັນຈິງຢູ່ໃນພະຄຳພີ ແລ້ວກໍມີການກາງເວັນມືດເຄິ່ງຊົ່ວໂມງ ຫຼື ຊົ່ວໂມງ ຫຼື ປະເທດອື່ນໆ ປະເທດໄທກໍມີການຜົນກະທົບ ລາວນີ້ກໍຊິບໍ່ມີການຜົນກະທົບໃນເລື່ອງການກາງເວັນມືດເມື່ອ 2 ປີ 3 ປີຜ່ານມາ ແຕ່ຈະມີການທີ່ເຫັນລາວ ທິດຕາເວັນກາຍເປັນເລືອດ ນັ້ນມັນເກີດຂຶ້ນແລ້ວ. ແຕ່ພີ່ນ້ອງໄປເບິ່ງສັງເກດຍ້ອນຫຼັງປີຜ່ານມາ ຍ້ອນຫຼັງລົງໄປ ເກີດເຫດການນັ້ນຈັກເທື່ອ? ແລ້ວພີ່ນ້ອງໃຫ້ຮູ້ເລີຍວ່າ ໂອ້ ມັນໃກ້ການສະເດັດມາຂອງພະເຢຊູຄຣິດ. ນີ້ຄືເປັນການທີ່ພະເຈົ້າໄດ້ທຳນວາຍໄວ້ຢູ່ໃນພະຄຳພີນັ້ນ. ແລະ ມັນຈະມີຫຍັງ? ນິວັດຕ່າງໆເກີດຂຶ້ນ. ນິວັດຕ່າງໆເກີດຂຶ້ນຢູ່ໃນໂລກໃບນີ້. ໜຶ່ງຄື ມັນມີຫ້າ ຄືນີ້ ຫ້າ ມັນມີນິວັດຕ່າງໆ. ໜຶ່ງຄື ຝູງຕັກກະແຕນຈະທຳລາຍມະນຸດ. ພີ່ນ້ອງທີ່ຮັກ, ມັນຊິເກີດຂຶ້ນໄດ້ຈັ່ງໃດ? ຕັກກະແຕນນັ້ນຈະທຳລາຍມະນຸດແບບໃດ? ໄປແບບໃດ? ເບິ່ງພະຄຳພີຕໍ່ການທຳນວາຍນັ້ນແນ່ນອນ 100% ທີ່ມາຈາກພະເຈົ້າຂອງເຮົາ. ແລະ ຜູ້ທີ່ທຳນວາຍຄືຜູ້ເຜີຍພະວະຈະນະ. ຜູ້ນີ້ຄືໂຍຮັນເປັນຜູ້ທຳນວາຍໄວ້, ເປັນຜູ້ທີ່ເຫັນເຫດການທຸກຢ່າງທາງນິມິດທີ່ພະວິນຍານບໍລິສຸດຂອງພະເຈົ້າໄດ້ທຳໃຫ້ເຂົາຂຶ້ນໄປພົບພະເຈົ້າ, ແລ້ວເຂົາກໍເຫັນນິມິດໃນການທຳນວາຍຍຸກສຸດທ້າຍນີ້ຂອງໂຍຮັນ. ໃນພະຄຳພີ ພະນິມິດຄືວິງວອນ. ພະນິມິດບົດທີ 9 ຂໍ້ 3 ບອກໄວ້ ຂໍ້ຖາມທັງສີ່ ແລະ ຝູງຕັກກະແຕນ ນີ້ຄືແກ້ວກະຕາທັບດວງທີຫ້າ ແກ້ວກະຕາທັບດວງທີຫ້າ. ແລ້ວຂ້າພະເຈົ້າຊິອ່ານລົງໄປ ຂໍ້ທີ 1 ລົງໄປເລີຍ. ເມື່ອເທວະດາຕົນທີຫ້າເປົ່າແກຂຶ້ນ, ຂ້າພະເຈົ້າໄດ້ເຫັນດວງດາວດວງໜຶ່ງຕົກລົງມາຈາກຟ້າ ລົງມາທີ່ແຜ່ນດິນໂລກ. ດາວດວງນີ້ໄດ້ຮັບກຸນແຈສຳລັບປ່ອງເຫວເລິກ ແລະ ດາວນັ້ນໄດ້ເປີດປ່ອງເຫວເລິກອອກ ແລະ ຄວັນໄຟທີ່ພຸ່ງອອກມາຈາກເຫວເລິກ ເໝືອນດັ່ງຄວັນໄຟທີ່ຕົກມາຈາກເຕົາໃຫຍ່. ດວງຕາເວັນ ແລະ ອາກາດກໍມືດໄປ ແລະ ເພາະຄວັນທີ່ຂຶ້ນມາຈາກເຫວເລິກນັ້ນ. ບາງຄັ້ງນະ ການແຜ່ນດິນໄຫວກ່ຽວກັບດາວ ໜຶ່ງ ອາດຈະເປັນດາວອັງຄານ ຫຼືວ່າດາວຫຍັງກໍຊ່າງ ທີ່ດາວທີ່ເຂົາວິເຄາະຢູ່ໃນວິທະຍາສາດ, ດາວນັ້ນຈະມີສ່ວນໃນການທີ່ ດາວນັ້ນມີສ່ວນກັບກົ້ນເຫວເລິກຂອງຂົ້ວໂລກ, ເວົ້າເຖິງຂົ້ວຂອງໂລກເລີຍບາດນີ້. ເພາະວ່າໂລກນີ້ ມັນຈະຖືກແຍກອອກ, ໂລກນີ້ມັນຈະຖືກແຕກສະຫຼາຍ. ເມື່ອໂລກຖືກແຕກສະຫຼາຍແລ້ວ ການທີ່ແຜ່ນດິນໄຫວມີສູງຂຶ້ນໄປເລື້ອຍໆ, ເພາະຂົ້ວໂລກນັ້ນ ແຕ່ລະຢ່າງນັ້ນ ມັນກ່ຽວກັບດາວຂອງໂລກນັ້ນທີ່ເຂົາວິໄຈກັນຢູ່. ແລະ ສຳລັບເອສຽນ ເປັນຫຍັງຄວັນໃຫຍ່ມັນຈະພຸ່ງອອກຈາກພື້ນເຫວ ຫຼື ຄືຈາກພື້ນດິນຂຶ້ນມາ? ຈາກພື້ນດິນຂຶ້ນມາ ອາດຈະເປັນ ເຂົາສາລືກັນວ່າ ເຂື່ອນຄາ ສະຄາ ເຂື່ອນສະຄາ ເລືອດຂອງເຂື່ອນສະຄາ ເລືອດຂອງເຂື່ອນສະຄາ ອາດກ່ຽວກັບດວງດາວອີກດວງໜຶ່ງ ທີ່ເປັນການເປົ່າແກຂອງເທວະດາຕົນນັ້ນ ແລະ ຈະທຳລາຍໂລກໃບນີ້ ໃຫ້ເຮົາໄດ້ເຫັນໄດ້ວ່າໂລກໃບນີ້ຖືກການທຳລາຍ, ຂົ້ວໂລກໃບນີ້ ຫຍັງ ມັນຈະຖືກອຽງ, ບາງຄົນວ່າໂລກອຽງ, ບາງຄົນວ່າແຜ່ນດິນໄຫວສັ່ນສະເທືອນ ໝູນມາ, ມັນໝູນຮອບໜຶ່ງ ໂລກຈະອຽງໄປ ໂລກຈະອຽງໄປອີກແບບໜຶ່ງ, ໂລກຈະອຽງໄປອີກແບບໜຶ່ງ. ນັ້ນເປັນການທີ່ວ່າເຮົາໄດ້ເຫັນດ້ວຍການແຜ່ນດິນໄຫວນັ້ນ ກ່ຽວກັບດາວທີ່ຢູ່ຂົ້ວໂລກນັ້ນເອງ ແລ້ວກໍຢູ່ໃນເຫວເລິກນັ້ນ ພີ່ນ້ອງທີ່ຮັກ ແລະ ມັນພຸ່ງຂຶ້ນມາເປັນຄວັນໄຟ. ແຕ່ເວລາທີ່ແຜ່ນດິນໄຫວຈົບແລ້ວ ມີຫຍັງ? ຢູ່ຕ່າງປະເທດອາດຈະເປັນ ຂ້ານ້ອຍເຫັນໃນເຟສນະ ເປັນຂີ້ຕົມ ຢູ່ປະເທດມຽນມາ ເປັນຂີ້ຕົມຂຶ້ນມາເນາະ. ຫຼືວ່າເຟສປອມ ຫຼືວ່າເປັນຫຍັງ ຂ້ານ້ອຍກໍຊິບໍ່ຮູ້ ເພາະວ່າມັນກໍມີຂ່າວອອກມາ ແລະ ເປັນຂີ້ຕົມນ້ຳພຸຂຶ້ນມາ ແລະ ຊຽງໃໝ່ກໍເປັນນ້ຳພຸຂຶ້ນມາຖ້ວມໝູ່ບ້ານ ແລະ ການຫຼາຍໆຢ່າງທີ່ມັນເກີດຂຶ້ນນັ້ນ ມັນເຫັນໄດ້ວ່າ ໂອ້ ມັນໃກ້ການສະເດັດມາຂອງພະເຢຊູ. ຂອບຄຸນພະເຈົ້າ. ຂໍ້ທີສາມ ຝູງຕັກກະແຕນ ບາດນີ້ ຝູງຕັກກະແຕນອອກມາຈາກເຕົາໄຟນັ້ນ ຈະມາສູ່ແຜ່ນດິນໂລກ ແລະ ພວກມັນຈະມີອຳນາດເໝືອນກັບອຳນາດຂອງແມງງອດ. ພະເຈົ້າຊົງຫ້າມມັນບໍ່ໃຫ້ທຳລາຍຫຍ້າເທິງແຜ່ນດິນໂລກ ແລະ ສິ່ງຂຽວສົດ ຫຼື ຕົ້ນໄມ້ໃດໆ, ແຕ່ໃຫ້ທຳລາຍຄົນເຫຼົ່ານັ້ນທີ່ບໍ່ມີຕາປະທັບຂອງພະເຈົ້າທີ່ນຳພາຂອງພວກເຂົາ. ຂອບຄຸນພະເຈົ້າ. ຈະມີຝູງຫຍັງ? ຕັກກະແຕນ ບາດນີ້ ຕັກກະແຕນຈະເກີດຂຶ້ນ, ເຮົາບໍ່ຮູ້ວ່າມັນຈະເກີດຂຶ້ນຊ້າຫຼືໄວ, ແນ່ນອນ ນິວັດໂຕນີ້ຕ້ອງເກີດຂຶ້ນມາ. ຕັກກະແຕນມັນຈະມີອຳນາດ ແລະ ຈະທຳລາຍໂລກໃບນີ້, ທຳລາຍຫຍັງ? ຕົ້ນໄມ້ ຕົ້ນຫຍ້າ ທຸກຢ່າງ ພືດ, ແຕ່ມັນຈະບໍ່ທຳລາຍໂຕນີ້, ຂໍໂທດທີ, ມັນຈະບໍ່ທຳລາຍຕົ້ນຫຍ້າຕົ້ນພືດ, ແຕ່ມັນຈະທຳລາຍມະນຸດທີ່ບໍ່ມີເຄື່ອງໝາຍຕາປະທັບຂອງພະເຢຊູຄຣິດ ຢູ່ໃນຊີວິດຂອງຄົນນັ້ນ. ມັນຈະທຳລາຍຄົນທີ່ບໍ່ມີຕາປະທັບຢູ່ໃນໂລກໃບນີ້. ແລ້ວມັນໄວ້ ພະເຈົ້າຫ້າມວ່າ ຢ່າທຳລາຍຕົ້ນຫຍ້າ ຫຼື ພືດຂຽວ, ແຕ່ໃຫ້ທຳລາຍມະນຸດ. ລະວັງນະບັດນີ້ ມັນຈະທຳລາຍມະນຸດແບບວິທີໃດ? ມັນຈະທຳລາຍແບບໃດ? ເພາະວ່າມັນມີອຳນາດ, ມັນຈະທຳລາຍມະນຸດໃນໜຶ່ງສ່ວນສາມ. ດັ່ງນັ້ນ ກໍຂໍຄວາມເຊື່ອ ທຳລາຍມະນຸດ, ຄົນທີ່ຈະຖືກທຳລາຍນັ້ນ ຄົນທີ່ບໍ່ມີຕາປະທັບຂອງພະເຈົ້າຢູ່ທີ່ໜ້າຜາກຂອງພວກເຂົາ. ຂອບຄຸນພະເຈົ້າທີ່ຄຣິສຕຽນມີຕາປະທັບຂອງພະເຢຊູຄຣິດຢູ່ທີ່ໜ້າຜາກຂອງເຮົາ ຄືອົງພະວິນຍານບໍລິສຸດ, ສັນຍາລັກໄມ້ກາງເຂນຂອງພະເຈົ້ານັ້ນ ຄືຈິດຕາປະທັບຢູ່ທີ່ໜ້າຜາກຂອງເຮົານັ້ນເອງ. ນັ້ນຄືສິ່ງທີ່ວ່າເຮົາມີຕາປະທັບແລ້ວ ບໍ່ຕ້ອງກົວ, ອະທິຖານກັບພະເຈົ້າ, ອະທິຖານກັບພະເຈົ້າ, ຫັນຫຼັງອອກຈາກຄວາມບາບ. ນີ້ຄືສິ່ງໜຶ່ງທີ່ເຮົາຕ້ອງທຳຢູ່ໃນຊີວິດຂອງເຮົາ. ໃນພະຄຳພີບົດທີ 9 ຂໍ້ 9 ຂໍ້ 5 ບອກວ່າ ພວກມັນບໍ່ໄດ້ອະນຸຍາດໃຫ້ຂ້າຄົນເຫຼົ່ານັ້ນ, ແຕ່ໃຫ້ທໍລະມານພວກເຂົາພາຍໃນ 5 ເດືອນ. ຄວາມເຈັບປວດຂອງການທໍລະມານນີ້ເປັນເໝືອນຄວາມເຈັບປວດຂອງແມງງອດຕອດ. ໃນໄລຍະ 5 ເດືອນນັ້ນ ຄົນເຫຼົ່ານັ້ນຈະຊອກຫາຄວາມຕາຍ, ແຕ່ຈະບໍ່ພົບຈັກເທື່ອ. ພວກເຂົາຢາກຈະຕາຍ, ແຕ່ຄວາມຕາຍຈະໜີໄປຈາກເຂົາ. ຕັກກະແຕນເຫຼົ່ານັ້ນຈະມີລັກສະນະເໝືອນດັ່ງມ້າທີ່ກຽມໄວ້ແລ້ວເພື່ອຈະລົບເສິກ. ເທິງຫົວຂອງພວກມັນມີສິ່ງໜຶ່ງເໝືອນກັບມົງກຸດຄຳ ແລະ ໜ້າຂອງພວກມັນເໝືອນໜ້າມະນຸດ. ຜົມຂອງພວກມັນເໝືອນຜົມຜູ້ຍິງ ແລະ ແຂ້ວຂອງພວກມັນເໝືອນແຂ້ວສິງ. ທີ່ໜ້າອົກຂອງພວກມັນ ຄືສິ່ງໜຶ່ງເໝືອນແຜ່ນໂລ່ ເໝືອນແຜ່ນເຫຼັກປ້ອງກັນໜ້າອົກ. ສຽງປີກຂອງພວກມັນເໝືອນສຽງລົດມ້າຈຳນວນຫຼວງຫຼາຍ ທີ່ແລ່ນເຂົ້າໄປສູ່ສະໜາມລົບ. ພວກມັນມີຫາງຕອດເໝືອນຫາງແມງງອດ. ດ້ວຍຫາງນີ້ ພວກມັນມີອຳນາດທຳລາຍມະນຸດພາຍໃນ 5 ເດືອນ, ທຳລາຍມະນຸດພາຍໃນ 5 ເດືອນ. ແລະ ມັນມີກະສັດອົງໜຶ່ງຄອບຄອງ. ກະສັດອົງນັ້ນມີບໍລິວານຂອງເຫວດຶກນັ້ນ ແລະ ຕາມພາສາເອັບເຣີເອີ້ນວ່າອາວິໂລນ, ຊື່ພາສາກຣີກເອີ້ນວ່າອາໂປລີໂອນ ໝາຍຄວາມວ່າຜູ້ທຳນວາຍ. ຂອບຄຸນພະເຈົ້າ. ນັ້ນຄືຕັກກະແຕນ ແລະ ສິ່ງນີ້ມັນເກີດຂຶ້ນ ມັນຈະທຳລາຍມະນຸດນັ້ນຢູ່ໃນໂລກໃບນີ້ ແລ້ວມັນຈະມີອຳນາດເນາະ ແລະ ມັນມີຜູ້ໜຶ່ງທີ່ໜູນຫຼັງມັນ ຄືກະສັດ. ກະສັດອົງນັ້ນມາຈາກເຫວລຶກ ເຂົາເອີ້ນວ່າມານຊາຕານນັ້ນເອງ ຄືກະສັດອົງນັ້ນ ຢູ່ໃນໂລກໃບນີ້ ພີ່ນ້ອງເບິ່ງເອົາ ຂ້ານ້ອຍຊິບໍ່ໄດ້ແບ່ງປັນແບບແຈ້ງວ່າ ມີຢູ່ຫ້າກະສັດການປົກຄອງ ແຕ່ຊິມີກະສັດຄົນໜຶ່ງທີ່ອົງນີ້ຊິປະກາດຕົວວ່າເປັນຜູ້ປົກຄອງໂລກໃບນີ້. ນັ້ນຄືເປັນການທີ່ວ່າເຮົາໄດ້ເຫັນດ້ວຍວ່າ ການທີ່ໜູນຫຼັງນັ້ນ ທີ່ມີການທີ່ຈະທຳໃຫ້ນະ ຕັກກະແຕນປຽບເໝືອນກັບມີລົດເສິກ, ລົດມ້າ, ລົດລົບ ທຸກຢ່າງ ກ່ຽວກັບຝູງທະຫານທີ່ທຳສົງຄາມຢູ່ໃນໂລກໃບນີ້. ແລ້ວຄົນຈຳນວນຈະຖືກທຳສົງຄາມເກີດຂຶ້ນ, ຍັງຈະມີຫຼາຍໆຢ່າງທີ່ເກີດຂຶ້ນຢູ່ໃນໂລກໃບນີ້ ແລະ ມີກະສັດທັງຫ້າອົງນັ້ນເປັນຜູ້ທີ່ສະໜັບສະໜູນໃນການທີ່ຝູງຕັກກະແຕນ ຄືສົງຄາມໂລກໃບນີ້ ມັນຈະເກີດຂຶ້ນ ແລະ ມັນອາດຈະເກີດຂຶ້ນສົງຄາມໂລກຄັ້ງທີສາມກໍເປັນໄປໄດ້ ເພາະວ່າມີກະສັດເປັນຜູ້ໜູນຫຼັງ ຄືຜູ້ທີ່ຫຼາຍໆຢ່າງ ການປົກຄອງຂອງໂລກໃບນີ້. ນີ້ຄືຂ້ານ້ອຍຊິບໍ່ໄດ້ແບ່ງປັນເດີ ໂລກນີ້ມີຜູ້ປົກຄອງຂອງໂລກໃບນີ້ ແລະ ທີ່ຈະໜູນຫຼັງນັ້ນເກີດຂຶ້ນ. ເຂົາກໍແນມເບິ່ງຫຼາຍໆຢ່າງ ວິນຍານ ແລະ ເປັນວິນຍານປະລະປັກພະຄຣິດ ມີວິນຍານຫຼາຍໆວິນຍານທີ່ ມີວິນຍານໜຶ່ງທີ່ປະຕິບັດການກິດ ປະກາດຕົວເມືອງລີ້ໄພຢູ່ຕ່າງປະເທດ ນັ້ນຈະຖືກການເນລະເທດຄົນອອກຈາກປະເທດນັ້ນ. ພີ່ນ້ອງຈະເຂົ້າໃຈວ່າແບບໃດ ກໍຂໍພີ່ນ້ອງພິຈາລະນາໃນການຟັງ ແລະ ໃນການທີ່ເບິ່ງຄລິບນີ້ ແລ້ວມັນວິນິດໄສວ່າໂລກນີ້ມັນເປັນໄປແບບໃດ ແລະ ມັນຈະມາແບບໃດ ແລະ ມີກະສັດອົງໜຶ່ງໜູນຫຼັງ ມັນຄືກະສັດອົງນັ້ນເປັນກະສັດທີ່ວິນຍານປະລະປັກພະຄຣິດ ເປັນກະສັດທີ່ຊາຕານສິງເຂົາ ຄືເຂົາເອີ້ນວ່າມີວິນຍານຂອງຊາຕານນັ້ນ ທຳໃຫ້ເຂົາມີຄວາມໂຫດຮ້າຍ ແລະ ຈະມີການທ່າເຖື່ອນເກີດຂຶ້ນຢູ່ໃນໂລກໃບນີ້ ແລະ ອາດຈະເກີດສົງຄາມໂລກຄັ້ງທີສາມກໍເປັນໄປໄດ້. ນັ້ນຄືສິ່ງໜຶ່ງທີ່ພະຄຳພີໄດ້ຢືນຢັນອອກມາ. ນິວັດທີສອງ ຫົກ ຫາແລ້ວ ຫົກ ນິວັດທີສອງ ການປົກຄອງຂອງພະຄຣິດຈະເກີດຂຶ້ນ. ນິວັດທີຫົກ ການໄຟຈະທຳລາຍມະນຸດ ແລະ ທີ່ບໍ່ກັບໃຈໃໝ່. ພີ່ນ້ອງທີ່ຮັກ, ແນ່ນອນມະນຸດຈະຖືກການທຳລາຍ ຖ້າບໍ່ກັບໃຈໃນຄວາມບາບນັ້ນ. ຂ້ານ້ອຍຈະອ່ານລົງໄປ ບົດທີ 9 ຂໍ້ທີ 13 ແລະ 21 ນັ້ນເອງ. ຂໍ້ທີ 3 ຈະບອກວ່າ ຂໍ້ທີ 13 ຂໍໂທດທີ ເມື່ອເທວະດາຕົນທີຫົກໄດ້ເປົ່າແກ, ຂ້າພະເຈົ້າໄດ້ຍິນສຽງດັງມາຈາກພູແຫຼມທີ່ຢູ່ແຈທັງສີ່ມຸມທັງສີ່ຂອງແທ່ນບູຊາຄຳທີ່ຕັ້ງຢູ່ຕໍ່ໜ້າພະເຈົ້າ, ຄືທັງສີ່ທິດ, ທິດເໜືອ, ທິດໃຕ້, ທິດຕາເວັນອອກ, ທັງສີ່ທິດເລີຍ. ຂອບຄຸນພະເຈົ້າ. ສຽງນັ້ນສັ່ງເທວະດາຕົນທີຫົກທີ່ຖືແກນັ້ນວ່າ, ຈົ່ງປົດປ່ອຍເທວະດາທັງສີ່ເມື່ອທີ່ມັດໄວ້ໃກ້ແມ່ນ້ຳໃຫຍ່ເອຟຣັດນັ້ນເສຍ. ເທວະດາເຫຼົ່ານັ້ນເປັນພວກທີ່ພະເຈົ້າຈັດກຽມໄວ້ສຳລັບໝູ່ວັນ ເດືອນ ແລະ ປີ, ເຊິ່ງໄດ້ຖືກປ່ອຍໄປຂ້າມະນຸດສາໂລກ. ເທວະດາຕົວນັ້ນທີ່ຖືກມັດໄວ້ໃນທະເລກໍຖືກປົດປ່ອຍເພື່ອໃຫ້ມາຫຍັງ? ມາທຳລາຍ ແລະ ຂ້າມະນຸດສາໂລກ. ຂອບຄຸນພະເຈົ້າ. ນັ້ນຄື ຂ້າພະເຈົ້າໄດ້ຍິນວ່າມີທະຫານມ້າຢູ່ 200 ລ້ານຄົນ. ໃນນິມິດນັ້ນ ຂ້າພະເຈົ້າໄດ້ເຫັນດັ່ງນີ້, ມີຝູງມ້າ ແລະ ພວກຄົນຂີ່ມ້າ, ເຄື່ອງປ້ອງກັນອົກຂອງພວກເຂົາເປັນສີແດງຄືໄຟ, ເປັນສີຟ້າຄືນິນສີຄາມ ແລະ ເປັນສີເຫຼືອງຄືມ້າ. ຫົວຂອງມ້າເຫຼົ່ານີ້ເໝືອນສິງ, ມີໄຟ, ມີຄວັນ ແລະ ມີມ້າພຸ່ງອອກມາຈາກປາກຂອງພວກມັນ. ໜຶ່ງສ່ວນສາມຂອງມະນຸດຈະໄດ້ຖືກຂ້າດ້ວຍໄພນິບັດສາມຢ່າງນີ້, ໄຟ, ຄວັນ ແລະ ມ້າ ຈະພຸ່ງອອກຈາກປາກຂອງຝູງມ້ານັ້ນ. ແລະ ໄພນິບັດສາມຢ່າງເກີດຂຶ້ນຈາກໜຶ່ງສ່ວນສາມ. ພີ່ນ້ອງທີ່ຮັກ, ໝາຍເຖິງໄຟ ໝາຍເຖິງຫຍັງ? ມ້າ ໝາຍເຖິງຫຍັງ? ຫຼາຍຢ່າງທີ່ເຈົ້າຊິຕີຄວາມໝາຍແບບໜຶ່ງ, ບໍ່ໄດ້ຕີຄວາມໝາຍຢູ່ໃນໂລກຝ່າຍວິນຍານຊີວິດຫຼັງຄວາມຕາຍ. ອາດຈະເປັນລູກສອນໄຟ ຫຼື ລະເບີດ. ນັ້ນເປັນການທີ່ມັນຈະເກີດຂຶ້ນ ທີ່ຈະທຳລາຍມະນຸດໜຶ່ງສ່ວນສາມ. ຖ້າສົງຄາມໂລກຄັ້ງທີສາມເກີດຂຶ້ນຈິງ ຫຼື ສົງຄາມທຸກວັນນີ້ ມັນຈະທຳລາຍມະນຸດຫຼາຍ ຫຼາຍປະເທດທີ່ຖືກການທຳລາຍ, ຖືກການໜຶ່ງສ່ວນສາມທີ່ຖືກການທຳລາຍ, ຖືກຂ້າ, ຖືກລົ້ມຕາຍ, ຖືກຫຼາຍໆໄພແຜ່ນດິນໄຫວ, ຖືກນັ້ນ ຄືຫຼາຍໆຢ່າງ, ໄພນິບັດຫຼາຍຢ່າງ, ມັນຈະມີຫຍັງຄວນເກີດຂຶ້ນ. ນີ້ມັນຈະ ເຮົາເຫັນໄດ້ວ່າເບິ່ງຕາມ ສະຖານຂອງໂລກໃບນີ້ ແລ້ວມັນເປັນຈິງຢູ່ໃນພະຄຳພີ. ພີ່ນ້ອງທີ່ຮັກ, ໃນພະຄຳພີທີ່ຂຽນໄວ້ ດ້ວຍລິດອຳນາດ ຂໍ້ທີ 19 ດ້ວຍລິດອຳນາດ ດ້ວຍວ່າລິດເດດຂອງມ້ານັ້ນ ຢູ່ໃນປາກ ແລະ ຫາງຂອງມັນເໝືອນກັນ. ຫາງຂອງພວກມັນເປັນດັ່ງງູ ແລະ ຫົວຂອງມັນ ຫົວເຊິ່ງພວກມັນໄດ້ທຳລາຍມະນຸດໄດ້. ມັນຈະທຳລາຍ ຫາງຂອງມັນເປັນດັ່ງເໝືອນງູ ຫົວຂອງມັນຈະທຳລາຍມະນຸດໄດ້. ນັ້ນຄືຫົວຂອງມັນເປັນຫຍັງ? ອາດຈະເປັນລູກປະລະມະນູ ຫຼືວ່າແນວໃດກໍຊ່າງ ເພາະວ່າເຮົາເບິ່ງຕາມພະຄຳຂອງພະເຈົ້າ. ແຕ່ພີ່ນ້ອງຕີຄວາມໝາຍແບບໃດ ກໍສຸດແທ້ແຕ່ພີ່ນ້ອງຈະຕີຄວາມໝາຍຢູ່ໃນພະຄຳພີໄບເບິນນັ້ນ. ພີ່ນ້ອງທີ່ຮັກ, ຂ້ານ້ອຍເຂົ້າໃຈແລ້ວ ແບບນີ້ວ່າເຂົ້າໃຈວ່າ ໂອ້ ສົງຄາມທຸກຢ່າງມັນຈະເກີດຂຶ້ນແນ່ນອນ, ມັນຈະທຳລາຍມະນຸດໃນໜຶ່ງສ່ວນສາມ. ແມງງອດກໍອາດຈະປຽບທຽບເປັນອາວຸດທີ່ທັນສະໄໝກໍເປັນໄປໄດ້, ເພາະວ່າທຸກຢ່າງນັ້ນມັນເປັນການແກະໃນການທຳນວາຍນັ້ນ. ນັ້ນຄືການເກີດຂຶ້ນ ແລະ ພະເຈົ້າຈະໃຫ້ມະນຸດນັ້ນເຫັນວິບັດຕ່າງໆເກີດຂຶ້ນ ຖ້າມະນຸດບໍ່ກັບໃຈ ເປັນຫຍັງ? ແນ່ນອນ ຈະລົງສູ່ບຶງໄຟກຳມະຖານຢູ່ດີ. ຂອບຄຸນພະເຈົ້າ. ຂໍ້ 20 ມະນຸດທີ່ເຫຼືອຢູ່ ຫຼັງຈາກຖືກຕາຍແລ້ວ ຖືກຂ້າແລ້ວໃນໜຶ່ງສ່ວນສາມ ຖືກຕາມໄພພິບັດນັ້ນ ມະນຸດທີ່ເຫຼືອຢູ່ ຖ້າບໍ່ກັບໃຈ ເປັນແບບໃດ? ມະນຸດທີ່ເຫຼືອຢູ່ນັ້ນ ທີ່ເຫຼືອຢູ່ ເປັນພວກທີ່ບໍ່ໄດ້ຖືກຂ້າດ້ວຍໄພພິບັດເຫຼົ່ານີ້ ກໍຍັງບໍ່ໄດ້ກັບໃຈເສຍໃໝ່ ຈາກສິ່ງທີ່ພວກຕົນໄດ້ເຮັດນັ້ນ. ພວກເຂົາບໍ່ເຊົາບູຊາຜີມານຮ້າຍ, ບູຊາຮູບເຄົາລົບທີ່ເຮັດດ້ວຍຄຳ, ດ້ວຍເງິນ, ດ້ວຍທອງແດງ, ດ້ວຍຫີນ ແລະ ດ້ວຍໄມ້ ຊຶ່ງບໍ່ສາມາດເຫັນໄດ້, ບໍ່ສາມາດໄດ້ຍິນ, ບໍ່ສາມາດຍ່າງໄປມາໄດ້. ພວກເຂົາບໍ່ໄດ້ກັບໃຈເສຍໃໝ່ຈາກການຂ້າຟັນກັນ, ການເຊື່ອເວດມົນຄາຖາ, ການຜິດສິນທຳທາງເພດ ແລະ ການລັກຂອງພວກຕົນ. ພວກນັ້ນບໍ່ກັບໃຈເສຍໃໝ່. ຖ້າເຫດການນັ້ນເກີດຂຶ້ນແລ້ວ ການທຸກຢ່າງທຳລາຍມະນຸດໜຶ່ງສ່ວນສາມແລ້ວ, ຄົນທີ່ດັ່ງກ່າວນີ້ບໍ່ໄດ້ກັບໃຈເສຍໃໝ່, ເຂົາກໍລົງບຶງໄຟກຳມະຖານ. ພະເຈົ້າ, ຄົນທີ່ຄຣິສຕຽນ, ຖ້າເປັນຄຣິສຕຽນດຳເນີນຊີວິດຢູ່ໃນຄວາມບາບຢູ່, ແຕ່ບໍ່ໄດ້ບູຊາສັດຮ້າຍ, ບູຊາກາບໄຫວ້ຜີມານຊາຕານ, ບໍ່ໄດ້ບູຊາສິ່ງອື່ນນັ້ນ, ຍຶດຖືໃນກໍ ແຕ່ຍັງມີການຫຍັງ? ລ່ວງປະເພນີ, ຍັງມີການຂ້າຄົນ ຫຼື ການໃຊ້ເວດມົນຄາຖາ ຫຼື ຜິດສິນທາງເພດ ຫຼື ຂີ້ລັກຂະໂມຍນັ້ນ, ຖ້າບໍ່ກັບໃຈເລື່ອງນີ້ ລະວັງນະພີ່ນ້ອງ. ອາດຈະບໍ່ໄດ້ໄປສູ່ຊີວິດນິລັນການ, ອາດຈະບໍ່ໄດ້ເຂົ້າສູ່ການປົກຄອງກັບເຢຊູຄຣິດອີກ 1000 ປີ. ດັ່ງນັ້ນ ເຮົາຕ້ອງຫັນຫຼັງອອກຈາກຄວາມບາບ ແລ້ວດຳເນີນຊີວິດຢູ່ໃນຄວາມຊອບທຳ. ພະເຈົ້າເຫັນແກ່ຄົນຂອງພະອົງ, ພະເຈົ້າວ່າ ເຮົາຈະມາໄວໆນີ້ ແລ້ວຄົນໃນຍຸກນີ້ຈະບໍ່ລ່ວງລັບໄປກ່ອນ, ແຕ່ຄົນໃນຍຸກນີ້ຈະເຫັນສິ່ງນັ້ນເກີດຂຶ້ນ. ເຮົາເຫັນແລ້ວ. ທຸກຢ່າງເຫັນໝົດແລ້ວ. ໄຟໄໝ້ແຜ່ນດິນໂລກ, ໄຟໄໝ້ຢູ່ຕ່າງປະເທດ, ໄຟໄໝ້ບ້ານເຮືອນຄົນ, ໄພພິບັດທຳມະຊາດ, ແຜ່ນດິນໄຫວ, ເຫັນໝົດແລ້ວ. ຖ້າບໍ່ກັບໃຈ, ດຳເນີນຊີວິດຢູ່ໃນຄວາມຊອບທຳ, ອາດຈະລົງບຶງໄຟກຳມະຖານນັ້ນເອງ. ດັ່ງນັ້ນ ເຈັດ ການປົກຄອງຂອງພະຄຣິດຄືການພິພາກສາ. ແນ່ນອນ ຄົນບໍ່ໄດ້ກັບໃຈ, ຊີວິດຫຼັງຄວາມຕາຍ ອາດຈະເຈີການພິພາກສາຢູ່ໃນໂລກ, ຢູ່ໃນໂລກຝ່າຍວິນຍານ. ພີ່ນ້ອງທີ່ຮັກ, ວິງວອນຄືພະນິມິດ ບົດທີ 11 ຂໍ້ທີ 15 ເຖິງ 17, 15 ເຖິງ 17 ບອກວ່າ ແລະ ເມື່ອເທວະດາຕົນທີເຈັດໄດ້ເປົ່າແກຂອງຕົນແລ້ວ, ກໍມີຫຼາຍສຽງດັງຈາກຟ້າສະຫວັນກ່າວວ່າ ອານາຈັກຂອງໂລກເປັນກຳມະສິດຂອງອົງພະຜູ້ເປັນເຈົ້າຂອງເຮົາ ຂອງພວກເຮົາ ແລະ ຂອງພະຄຣິດຂອງພວກເຮົາ ແລະ ພະອົງຈະຄອບຄອງຕະຫຼອດຊົ່ວນິລັນການ. ແລະ ແລ້ວພວກຜູ້ອາວຸໂສ 24 ທ່ານ ທີ່ນັ່ງຢູ່ເທິງບັນລັງຂອງພວກຕົນ ສ່ອງໜ້າພະເຈົ້າ ກໍພາກັນ ກົ້ມກາບລົງນະມັດສະການພະເຈົ້າ, ກາບທູນວ່າ ຂ້າແດ່ອົງພະຜູ້ເປັນເຈົ້າ, ພະເຈົ້າອົງຊົງລິດອານຸພາບສູງສຸດ, ອົງຊົງດຳເນີນຢູ່ປັດຈຸບັນ ແລະ ຊົງດຳລົງຢູ່ໃນຄາວກ່ອນ. ພວກຂ້ານ້ອຍໂມທະນາຂອບພະຄຸນພະອົງ ຊຶ່ງໄດ້ຊົງຕັ້ງຕົ້ນສະເຫວີຍລາດທີ່ແຜ່ນດິນໂລກ. ພວກຜູ້ອາວຸໂສໃຫຍ່ໆ ຢູ່ຕໍ່ໜ້າບັນລັງຂອງພະເຈົ້າ, ເຂົາຂອບຄຸນເຈົ້າທີ່ພະເຈົ້າໄດ້ຕັດສິນໂລກບັດນີ້ຄືຂຶ້ນສະເຫວີຍລາດ ຢູ່ໃນແຜນການ ການປົກຄອງຂອງພະຄຣິດເລີ່ມຂຶ້ນ ເກີດຂຶ້ນ ເລີ່ມຈະເກີດຂຶ້ນ ປົກຄອງ ຂໍໂທດທີ ປົກຄອງທາງໂລກຝ່າຍວິນຍານ ເລີ່ມປາກົດຂຶ້ນ ແລ້ວຄົນທີ່ເລີ່ມປົກຄອງເກີດຂຶ້ນນັ້ນ ຈະມີການພິພາກສາໂລກໃບນີ້ ໝາຍເຖິງການສະເດັດມາຂອງພະເຢຊູຄຣິດ. ແລ້ວການພິພາກສາເກີດຂຶ້ນໃນໂລກໃບນີ້ ຂໍ້ທີ 18 ເຖິງ 21 ໄດ້ບອກໄວ້ແບບນີ້. ຂອບຄຸນພະເຈົ້າ. 18 ວ່າ ຝ່າຍບັນດານານາຊາດທີ່ມີຄວາມຄຽດແຄ້ນ ເພາະເວລາທີ່ຊົງໂຫດຮ້າຍໄດ້ມາເຖິງ ຄືຄົນທີ່ຕາຍແລ້ວຈະໄດ້ຖືກການພິພາກສາ ແລະ ເຖິງເວລາທີ່ຈະຊົງປະທານລາງວັນແກ່ຜູ້ຮັບໃຊ້ຂອງພະອົງ ພວກທີ່ປະກາດພະຄຳ ແລະ ໄພ່ພົນຂອງພະອົງທຸກຄົນ ຄືທຸກຄົນທີ່ມີຄວາມຢຳເກງພະນາມຂອງພະອົງ ທັງຜູ້ນ້ອຍ ແລະ ຜູ້ໃຫຍ່ ແລະ ເຖິງເວລາແລ້ວທີ່ພະອົງຈະຊົງທຳລາຍພວກທີ່ໄດ້ທຳລາຍແຜ່ນດິນໂລກ. ໂອ້ໂຫ ໃກ້ເຖິງເວລາແລ້ວທີ່ພະເຈົ້າຈະທຳລາຍພວກທີ່ທຳລາຍແຜ່ນດິນໂລກ ຄືໂລກໃບນີ້ຈະຖືກການທຳລາຍແນ່ນອນ ແລະ ໄພນິບັດຕ່າງໆ ເຮົາເຫັນໄດ້ວ່າມັນໃກ້ເຂົ້າມາທີ່ສຸດແລ້ວ ແລ້ວພະເຈົ້າຈະປະທານບຳເໜັດໃຫ້ແກ່ຜູ້ທີ່ປະກາດພະຄຳ ຜູ້ຮັບໃຊ້ຂອງພະເຢຊູຄຣິດ ແລະ ຜູ້ທີ່ຢຳເກງພະເຈົ້າຈະໄດ້ຮັບບຳເໜັດ. ແຕ່ຄົນທີ່ບໍ່ໄດ້ຢຳເກງພະເຈົ້າ, ຄົນທີ່ຕໍ່ຕ້ານພະເຢຊູຄຣິດ, ຄົນທີ່ບາບທັງຫຼາຍຈະໄດ້ຖືກການພິພາກສາ ຄືຊີວິດຫຼັງຄວາມຕາຍ. ໃນຊີວິດຫຼັງຄວາມຕາຍຂອງມະນຸດຈະຖືກການພິພາກສານັ້ນ ເມື່ອແນ່ນອນພະເຈົ້າວ່າຈະທຳລາຍ ທີ່ພະອົງຈະທຳລາຍແຜ່ນດິນໂລກນີ້. ແລ້ວຂໍ້ທີ 19 ແລ້ວວິຫານຂອງພະເຈົ້າໃນສະຫວັນກໍເປີດອອກ ແລະ ຮີດພະສັນຍາກໍປາກົດໃຫ້ເຫັນຢູ່ໃນທີ່ນັ້ນ ແລະ ຟ້າເຫຼື້ອມຟ້າເມ ຟ້າກ້ອງສະໜັ່ນ ແລະ ຟ້າຮ້ອງຢູ່ບໍ່ຂາດໄດ້ຍາກ ແຜ່ນດິນໄຫວ ໝາກເຫັບຕົກລົງຢ່າງຫຼວງຫຼາຍ. ໂອ້ ເຫັນບໍ່ພີ່ນ້ອງ ເຫັນຫຍັງ? ຟ້າຮ້ອງ ຟ້າສະໜັ່ນ ທຸກຢ່າງ ໝາກເຫັບ ແຜ່ນດິນໄຫວ ມີໄປແລ້ວ. ໂລກນີ້ມັນສັ້ນທີ່ສຸດແລ້ວ ຕາມພະຄຳພີໄດ້ບັນທຶກໄວ້. ເຊື່ອວ່າທຸກຄົນທີ່ເປັນຄຣິສຕຽນຕ້ອງກັບໃຈໃໝ່ ທີ່ເຮົາດຳເນີນຊີວິດຢູ່ໃນຄວາມບາບຢູ່ ເປັນຄຣິສຕຽນບໍ່ໄດ້ເອົາຈິງເອົາຈັງກັບພະເຈົ້າ ຍັງທຳບາບໄປເລື້ອຍໆ ບໍ່ຍອມກັບໃຈ ຕ້ອງກັບໃຈຊະ ຫັນຫຼັງອອກຈາກຄວາມບາບ. ເວລານີ້ມັນໃກ້ເຂົ້າມາແລ້ວ ຢ່າໄປທີ່ວ່າຄິດວ່າມ່ວນເຮຮາຢູ່ໃນໂລກ. ໂລກນີ້ມັນໃກ້ຈະການສິ້ນສຸດແລ້ວ ແຕ່ເຮົາເປັນຄຣິສຕຽນ ເຮົາຕ້ອງເປັນຄົນທີ່ເຝົ້າລະວັງອະທິຖານກັບພະເຈົ້າ ລໍຕ້ອນຮັບການສະເດັດມາ ຖິ້ມໃຈເກົ່າເອົາໃຈໃໝ່. ພະເຈົ້າຈະພິພາກສາຄົນທີ່ບໍ່ກັບໃຈ. ຖ້າເຮົາເປັນຄຣິສຕຽນຍັງທຳບາບຢູ່ ຍັງດຳເນີນຊີວິດເໝືອນກັບວິຖີທາງຂອງໂລກ ເປັນແບບໃດ? ຍັງກິນເຫຼົ້າເມົາສຸລາ ຍັງທຳທຸກຢ່າງແບບຍັງເວົ້າເພີ້ນນິນທາກ່າວຂວັນຄົນອື່ນ ຍັງທຸກຢ່າງນັ້ນ ລະວັງນະ ອາດຈະບໍ່ໄດ້ເຂົ້າສູ່ການສະຫວັນນິລັນດານ ອາດຈະຊິລົງສູ່ການພິພາກສາ. ພະເຈົ້າເປັນຜູ້ຕັດສິນ ແຕ່ເຮົາຕຽມຕົວເຮົາຢູ່ໃນໂລກໃບນີ້. ນີ້ຄືສິ່ງໜຶ່ງທີ່ຄຣິສຕຽນຕ້ອງທຳ ແລະ ຍອມປ່ຽນແປງຊີວິດຂອງຕົວເອງ ຖິ້ມໃຈເກົ່າເອົາໃຈໃໝ່ຈິງໆ. ແລ້ວຄົນທີ່ບໍ່ຮູ້ຈັກພະເຈົ້າ ຢາກໄດ້ຮັບຄວາມລອດ ຕ້ອງເປີດໃຈຕ້ອນຮັບພະເຢຊູ ແລະ ເພື່ອເຮົາຈະໄດ້ຮັບຄວາມລອດເມື່ອພະເຢຊູສະເດັດກັບມາຄັ້ງທີສອງນັ້ນ ແນ່ນອນທຸກຄົນກໍໄດ້ ໄປຢູ່ກັບພະເຈົ້າ, ພະເຈົ້າຈະພິພາກສາໂລກໃບນີ້ແນ່ນອນ. ພະຄຳພີຂຽນໄວ້ແລ້ວ ແລະ ເຫດການທຸກຢ່າງມັນເກີດຂຶ້ນເບິດແລ້ວ. ໃກ້ແລ້ວ ໝາກເຫັບກໍຕົກມາ ເຫັນເບິ່ງເຟສບາງສອງສາມວັນກໍເຫັນໝາກເຫັບຕົກມາຢູ່ຕ່າງປະເທດ ໜ່ວຍທໍ່ກຳປັ້ນກຳປັ້ນ ໜ່ວຍທໍ່ກຳປັ້ນກຳປັ້ນຕົກໃສ່ໂລກປຸບປັບປຸບປັບ ຄືປະເທດສະຫະລັດໃນໜຶ່ງສ່ວນສາມ ທຸກຢ່າງມັນຈະຖືກເກີດລົງມາ ຕົກມາ. ຫຼາຍປີຜ່ານມາກໍເຫັນຢູ່ ຕົກຢູ່ໃນທົ່ວປະເທດ ຫຼາຍໆປະເທດນັ້ນ ທີ່ຕິດຕາມຂ່າວນັ້ນ ນັ້ນຄືສິ່ງນັ້ນແຫຼະ ຄຳເຕືອນແກ່ທັງເຈັດນັ້ນ ມັນຖືກເປົ່າແລ້ວ. ແລ້ວແກ່ທີເຈັດນັ້ນເກີດຫຍັງ? ແຜ່ນດິນໄຫວ ແລ້ວກໍໄພນິບັດລູກເຫັບ ແລ້ວການພະເຢຊູຊິປະກາດການປົກຄອງຂອງພະອົງ ແລະ ຈະທຳລາຍໂລກໃບນີ້ ແລະ ຈະເຂົ້າສູ່ການພິພາກສາເທົ່ານັ້ນ. ນັ້ນຄືສິ່ງໜຶ່ງ ສິ່ງທີ່ພະເຈົ້າຈະທຳລາຍໂລກໃບນີ້ ເຂົ້າສູ່ການພິພາກສານັ້ນເອງ. ໃນພະຄຳພີຈຶ່ງຂຽນໄວ້ ບົດທີ 11 ຂອບຄຸນພະເຈົ້າ. ນີ້ຄືສິ່ງໜຶ່ງ ຄືເຮົາຕ້ອງກັບໃຈ. ຂໍພະເຈົ້າປົກປ້ອງ ແລະ ຮັກສາ. ຂອບຄຸນພະເຈົ້າສຳລັບພີ່ນ້ອງເຫັນຄລິບນີ້ ຂໍພີ່ນ້ອງກົດແຊ ກົດໄລ ແລະ ຕິດຕາມໄປເລື້ອຍໆ ທີ່ຂ່າວການທີ່ເຄື່ອນໄຫວຂອງໂລກໃບນີ້ ແລ້ວກໍຕາມໃບພະຄຳພີໄບເບິນຂອງພະເຈົ້າ. ພະບິດາເຈົ້າຂ້າ ລູກຂອບຄຸນພະເຈົ້າສຳລັບຖ້ອຍຄຳທີ່ມາຈາກສະຫວັນ ທີ່ພະອົງເປີດເຜີຍສຳລັບລູກ. ພະບິດາເຈົ້າຂ້າ ຂໍພະວິນຍານບໍລິສຸດຂອງພະເຈົ້ານຳພີ່ນ້ອງດ້ວຍລິດເດດຂອງພະວິນຍານບໍລິສຸດ ໃນນາມຂອງພະເຢຊູຄຣິດເຈົ້າ. ອາເມນ. ພີ່ນ້ອງຄົນໃດຢາກຮູ້ຈັກພະເຢຊູ ຂໍພີ່ນ້ອງເປີດໃຈຕ້ອນຮັບພະເຢຊູມາເປັນພະເຈົ້າຂອງເຮົາ. ຂ້າແດ່ພະບິດາ ລູກຂໍສາລະພາບຜິດບາບຕໍ່ພະອົງ ທີ່ລູກໄດ້ທຳຜິດໄປ. ບາບຕັ້ງແຕ່ປັດຈຸບັນ ແລະ ອະນາຄົດ, ບາບຕັ້ງແຕ່ດຶກດຳບັນ. ຂໍໃຫ້ພະອົງຍົກໂທດບາບໃຫ້ແກ່ຂ້ານ້ອຍ. ວັນນີ້ລູກເປີດໃຈຕ້ອນຮັບພະເຢຊູມາເປັນພະເຈົ້າຂອງລູກ. ພະອົງໄດ້ສິ້ນພະຊົນເພື່ອໄຖ່ລູກອອກຈາກຄວາມບາບ, ອອກຈາກການສາບແຊ່ງ, ອອກຈາກຜີມານຊາຕານ ໂດຍທີ່ໄມ້ກາງເຂນນັ້ນ. ໃນວັນທີສາມ ພະອົງຟື້ນຂຶ້ນມາຈາກຄວາມຕາຍ, ພະອົງເອົາໄຊຊະນະມາໃຫ້ລູກ. ວັນນີ້ລູກເຊື່ອວ່າລູກມີໄຊຊະນະ. ລູກມີໄຊຊະນະເໜືອອຳນາດຂອງຄວາມມືດ, ເໜືອຜີມານຊາຕານ ແລະ ລູກເຊື່ອວ່າລູກມີຊື່ຈົດໄວ້ໃນໜັງສືແຫ່ງຊີວິດ. ຂອບຄຸນພະບິດາທີ່ພະອົງໄດ້ປະທານພະບຸດຂອງພະອົງມາໄຖ່ບາບໃຫ້ກັບລູກ. ລູກຂອບຄຸນພະເຢຊູທີ່ພະອົງໄດ້ໄຖ່ບາບໃຫ້ລູກ, ຍັງຍົກລູກເປັນລູກຂອງພະເຈົ້າ. ລູກຂໍເຊີນພະເຢຊູເຂົ້າມາເປັນພະເຈົ້າຂອງລູກ, ມາເປັນເຈົ້ານາຍຂອງລູກ, ມາເປັນຈອມກະສັດຂອງລູກ ຕັ້ງແຕ່ວິນາທີນີ້ເປັນຕົ້ນໄປ ໃນນາມຂອງພະເຢຊູຄຣິດເຈົ້າ. ອາເມນ. ພີ່ນ້ອງເປີດໃຈຕ້ອນຮັບພະເຢຊູ, ພີ່ນ້ອງກໍມີຊື່ຈົດໄວ້ໃນໜັງສືແຫ່ງຊີວິດແລ້ວ. ນີ້ຄືສິ່ງໜຶ່ງທີ່ເຮົາໄດ້ເຫັນຄວາມຈິງຢູ່ໃນໂລກໃບນີ້ ແລະ ຢູ່ບົນບາຄາພະຄຳພີ. ຂໍພະເຈົ້າອວຍພອນ.